ໃນທີ່ສຸດອອກຈົນໄດ້. ໂອ້ ວິທີດູດແບບບໍ່ໄດ້ເສຍຄ່ານ້ຳມັນ ບໍ່ໄດ້ມີການໃຊ້ຈ່າຍ ຊື້ປາໄດ້ເລີຍ ແລ້ວກໍບໍ່ມີການຕິດຕັ້ງເຄື່ອງຈັກ ແຮງສົມບູນ ແຮງສົມບູນແບບ ເບິ່ງເອົາເດີ ມາເລີ ໄປຕ້ອງ ໃຜຢາກຮູ້ວິທີ ຕິດຕໍ່ອາຈານມາໄດ້ ບໍ່ມີນັ້ນດອກ ໄຟຟ້າໄຟຟົງດອກ ບໍ່ມີໄຟເກັບຖອກເກັບແສງດອກ ເບິ່ງເອົາໂລດ ຊິມີແມ່ນຫຍັງ ນີ້ທໍ່ສອງອັນ ຢູ່ໄຮ່ຢູ່ນາ ພໍມາອອກແຕ່ໜອງ ດີນະທຸກຄົນ ເບິ່ງນີ້ ອອກແລ້ວ ອອກແລ້ວພີ່ນ້ອງ ອອກແລ້ວ ແຕ່ວ່າຈະໃຫ້ແຮງຄືຈັກດູດມັນບໍ່ແຮງເດ້ ຈັກດູດມັນແຮງ ສ່ຳນີ້ແຫຼະ ກໍໃຊ້ເວລາເອົາ ຄືດີກວ່າເຈົ້າໃສ່ນ້ຳມັນນັ້ນແຫຼະ ກໍເບິ່ງເອົາຕິ ແຮງຄ່ອຍ ເສຍດາຍຊິຊື້ ເຫັນບໍ່ ນີ້ ເຫັນບໍ່ ເຫັນບໍ່ ນີ້ເອົາໃສ່ເບິ່ງ ທໍ່ໃຫຍ່ຫັ້ນ ພຸ້ນ ນີ້ທໍ່ໜຶ່ງ ແບບບໍ່ໄດ້ໃຊ້ເຄື່ອງຈັກ ບໍ່ໄດ້ໃຊ້ເຄື່ອງຈັກເຄື່ອງລ້າງ ດູດແບບທຳມະຊາດ ນີ້ ໄລ່ເລີຍຢູ່ນີ້ກໍໄດ້ ເນື່ອງຈາກຝົນບໍ່ຕົກ ຝົນບໍ່ຕົກຕັ້ງແຕ່ ກໍເລີຍມາດູດນ້ຳຂຶ້ນໜອງ ໃຊ້ວິທີແບບບໍ່ເຄີຍໃຊ້ຈັກເທື່ອດອກ ກຳລັງຄັ້ງແລກ ທຳອິດ ພໍໄດ້ເຮັດໄດ້ ບໍ່ຄິດວ່າມັນຊິຂຶ້ນເດ້ ເຫັນບໍ່ ເຫັນບໍ່ ກໍແຫ້ງຢູ່ໄດ໋ລະ ເຮົາກໍບໍ່ຄິດວ່າມັນຊິຂຶ້ນດອກ ນີ້ ເບິ່ງເອົາພີ່ນ້ອງເອີຍ ວິທີການກໍຄືແບບວ່າ ເຮົາຕ້ອງ ຄັນວ່າເປັນທໍ່ນ້ອຍແນວນີ້ ເຮົາຕ້ອງເອົານ້ຳເຂົ້າທໍ່ບໍ່ ຫຼືວ່າເຮັດແບບນີ້ກໍໄດ້ ລະບາຍນ້ຳອອກຈາກທໍ່ເບິດ ແລ້ວກໍດຶງທໍ່ໄປຍາວໆ ແລ້ວກໍດູດຂຶ້ນຈົນວ່າມັນເຕັມປາກທໍ່ ແລ້ວກໍປ່ອຍມັນໄປ. ຄັນທໍ່ໃຫຍ່ແບບທໍ່ສຳຄາ ເຮົາກໍຈຸ່ມລົງນ້ຳເບິດເລີຍ ຈຸ່ມລົງນ້ຳຈົນເບິດ ແລ້ວເຮົາຈັ່ງດຶງຂຶ້ນມາ ຫາແນວອັດປາກມັນ ດຶງຂຶ້ນມາ ບໍ່ໃຫ້ນ້ຳມັນໄຫຼອອກ. ດຶງຂຶ້ນ ແລ້ວເຮົາກໍມາປ່ອຍພີ້ ຫ່າງຈາກໜອງປະມານ 10 ແມັດເນາະ ເຮົາກໍຈັ່ງມາປ່ອຍປາກມັນ ມັນກໍຊິໄຫຼອອກແບບເຮົາບໍ່ໄດ້ເສຍຄ່ານ້ຳມັນ ເສຍຄ່ານ້ຳມັນ ເບິດມື້ກໍໄດ້ນີ້ ເບິດມື້ເບິດປີກໍໄດ້ນີ້ ຄັນນ້ຳໜອງບໍ່ບົກ ເບິດປີເບິດຊາດກໍໄດ້ ມັນຊິໄຫຼແບບນີ້ຕະຫຼອດ 24 ຊົ່ວໂມງ 24 ຊົ່ວໂມງ ໜຶ່ງລົດ ຈົບຄລິບພີ່ນ້ອງເອີຍ.